ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງຈຳປາສັກ ໄດ້ຮັບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024. ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2024 ໃຫ້ແກ່ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງຈຳປາສັກ ໂດຍການເຂົ້າຮ່ວມຂອງສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ປະທານກວດກາພັກແຂວງ, ມີສະຫາຍ ອຸດົມສັກ ດີວິໄຊ ກຳມະການພັກແຂວງ, ເລຂາຄະນະພັກຮາກຖານ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງຈຳປາສັກ, ຄະນະກຳມະການຂັ້ນແຂວງ, ມີເລຂາໜ່ວຍພັກ ພ້ອມດ້ວຍສະຫາຍສະມາຊິກພັກ, ພະນັກງານອາວຸໂສບຳນານເຂົ້າຮ່ວມ. ໃນພິທີຄັ້ງນີ້ໄດ້ຮັບຟັງການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດການຊີ້ນຳນຳພາກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2024 ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດໃນການຊີ້ນຳນຳພາກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ເປັນຕົ້ນແມ່ນ ຄະນະພັກຮາກຖານແມ່ນໄດ້ເອົາໃຈໃສ່ ນຳພາຊີ້ນຳ ນັບແຕ່ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ, ດ້ານແບບແຜນວິທີນຳພາ ແລະ ການນຳພາປະຕິບັດໜ້າທີ່ການເມືອງ ກໍຄືດ້ານວິຊາສະເພາະ. ໂດຍການຈັດຕັ້ງເຜີຍແຜ່ເຊື່ອມຊຶມບັນດາເນື້ອໃນເອກະສານ, ມະຕິ, ຄຳສັ່ງ, ແຈ້ງການ ທີ່ຕິດພັນກັບການຈັດຕັ້ງປະຕິບັດໜ້າທີ່ວຽກງານ, ໄດ້ເຄື່ອນໄຫວຕາມພາລະບົດບາດຂອງຕົນ. ຈາກນັ້ນຍັງໄດ້ເອົາໃຈໃສ່ນຳພາຊີ້ນຳການເຄື່ອນໄຫວວຽກງານວິຊາສະເພາະ, ວຽກງານປ້ອງກັນຄວາມສະຫງົບຢູ່ແຕ່ລະສຳນັກງານກົມກອງ ໃຫ້ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ພ້ອມນີ້ຍັງໄດ້ຜ່ານທິດທາງແຜນການປະຈຳປີ 2025 ຕື່ມອີກ. ຈາກນັ້ນ ທ່ານ ອຸດົມສັກ ດີວິໄຊ ກຳມະການພັກແຂວງ, ເລຂາຄະນະພັກຮາກຖານ ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ໃຫ້ແກ່ສາມໜ່ວຍພັກ ຄື ໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ໜ່ວຍພັກສູນພັດທະນາສີມືແຮງງານ, ໜ່ວຍພັກໂຮງຮຽນ SOS ແຮກມານໄມເນີ ປາກເຊ ແລະ ມະຕິຕົກລົງຂອງຄະນະເລຂາທິການສູນກາງພັກວ່າດ້ວຍການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກ ໃຫ້ແກ່ພະນັກງານອາວຸໂສບຳນານ, ໂດຍໃຫ້ກຽດມອບຂອງສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ປະທານກວດກາພັກແຂວງ, ຮັບໂດຍເລຂາໜ່ວຍພັກທັງສາມໜ່ວຍ, ພ້ອມທັງປະດັບຫຼຽນໃຫ້ແກ່ພະນັກງານອາວຸໂສບຳນານຕື່ມອີກ.